ຄົນລາວແຖບນອກ ເຂົາໃຊ້ອະໄລຕິດໄຟຫຸງຕົ້ມໂດຍທີ່ໄມ່ເພິ່ງແກັສ? ຄລິບນີ້ມີຄຳຕອບຄັບ. ສະຫວັດດີຄັບທຸກຄົນ ສະບາຍດີທຸກຄົນ. ມື້ນີ້ຈະມາພາທຸກຄົນມາເບິ່ງວ່າ ຄົນລາວເຮົາເຂດບ້ານນອກເຮົານີ້ບໍ່ໄດ້ໃຊ້ແກັສ ໃຊ້ອີ່ຫຍັງຫຸງຕົ້ມດັງໄຟໜຶ້ງເຂົ້າເນາະ ຫຼືວ່າເຮັດກິນຕ່າງໆ. ຄລິບນີ້ມີຄຳຕອບ. ເຮົາຈະພາທຸກຄົນມາເບິ່ງເນາະ ເຮົາໃຊ້ນີ້ທຸກຄົນ ເປັນໄມ້ກາເຟ ຟືນເນາະ. ສ່ວນມາກເຂດປາກຊ່ອງເຮົາ ຫຼືວ່າເຂດຈຳປາສັກເຮົານີ້ ຈະມີຟືນແບບນີ້ເນາະ. ໃນເມືອງປາກຊ່ອງເຮົາຈະມີໄມ້ກາເຟ ເພາະວ່າໄມ້ນີ້ມີປະໂຫຍດຫຼາຍຢ່າງເນາະ. ເຮົາຊິຕັດຖິ້ມແລ້ວ ແຕ່ວ່າເຮົາຈະບໍ່ຖິ້ມຊື່ໆເນາະ ເອົາມາໃຊ້ເປັນປະໂຫຍດ ດັງໄຟໜຶ້ງເຂົ້າ ຫຸງຕົ້ມເຮັດກິນ ສາລະພັດສູ່ຢ່າງເນາະ ເຮັດຖ່ານກໍໄດ້ທຸກຄົນ. ດຽວຈະມາເບິ່ງວິທີການຕັດກ່ອນເນາະ. ເຊິ່ງນີ້ເປັນຕົ້ນກາເຟ ຕົ້ນກາເຟທີ່ເຮົາຈະຕັດຖິ້ມແລ້ວ ແຕ່ເຮົາຈະນຳໄປໃຊ້ປະໂຫຍດ ນັ້ນກໍຄືເຮັດຟືນດັງໄຟເນາະ. ໃນຕອນໜຶ່ງນີ້ຈະໄດ້ຫຼາຍລົດເຕີບເນາະ ກຸ້ມ 1 ປີເລີຍໃຊ້ໄຟທຸກຄົນ. ນີ້ເຮົາຈະມາຕັດເນາະ ນີ້ ງ່າຍໆເລີຍທຸກຄົນ. ແບບນີ້ນີ້ໃຊ້ໄດ້ດົນເຕີບເນາະ 3-4 ເທື່ອໃນການໃຊ້ໄຟເທື່ອໜຶ່ງນີ້ ໃນຟືນໂດນໜຶ່ງນີ້. ນີ້ ຕອນນີ້ເຮົາກໍໃຊ້ຟືນມາທອດຊີ້ນໝູເນາະທຸກຄົນເນາະ ເຮັດກິນ ໝໍ້ກໍສີດຳໆແດ່. ນີ້ຄືການທີ່ເຮົາໃຊ້ນຳມາປະກອບອາຫານເນາະ ເຮັດເປັນຟືນ ມັນກໍດັງດີຢູ່ເດ້ທຸກຄົນ ເຫັນບໍ່ ລຸກວາບໆ ເປັນຖ່ານດີຢູ່. ນີ້ຄືໄມ້ຈາກກາເຟເຮົາເນາະ ທີ່ເຮົາໄປຕັດຈາກທີ່ ກໍໃຊ້ດີຢູ່ທຸກຄົນ ຈາກທີ່ວ່າເຮົາຕັດມື້ນັ້ນນະ. ນີ້ ໂດນໜຶ່ງນີ້ກໍໄດ້ຢູ່ຫຼາຍຖ້ຽວເນາະ ໄດ້ເປັນຫ້າຫົກຖ້ຽວພຸ້ນ ຊ່ຳຊິເບິດ ມັນຍາວເດ້ພີ່ທຸກຄົນ ຍາວຮອດພີ້ ເຫັນບໍ່? ການທີ່ວ່າເຮົາເອົາຟືນມາດັງແທນເຕົາແກັສ ຫຼືວ່າກາສນີ້ ກະຖືວ່າເປັນອີກໜຶ່ງຊ່ອງທາງທີ່ວ່າປະຢັດເນາະ. ອີກຢ່າງບ້ານເຮົາກໍບໍ່ຄ່ອຍມີກາສມີຫຍັງດອກເນາະ ມີລາຄາແພງ ສ່ວນຫຼາຍກໍຈະໃຊ້ຟືນກັບຖ່ານເນາະ. ໃຊ້ຟືນແບບນີ້ກໍປະຢັດພະລັງງານຫຼາຍຢ່າງເນາະ ເພາະວ່າເຮົາໄດ້ຈາກໄຮ່ຈາກສວນເຮົາເອງ. ຈັ່ງວ່າແຖວບ້ານເຮົາບໍ່ຄ່ອຍນິຍົມໃຊ້ແກັສໃຊ້ຫຍັງເນາະ. ຫຼັງຈາກທີ່ວ່າເຮົາຕັດແລ້ວຮຽບຮ້ອຍທຸກຄົນ ດຽວມາເກັບຂຶ້ນລົດ ຈັ່ງຊີ້ເຮົາກໍໄດ້ຢູ່ລົດໜຶ່ງ. ກວ່າຊິເຕັມລົດເນາະ ບໍ່ແມ່ນຂອງງ່າຍເນາະ ແດດຍາມນີ້ທຸກຄົນ ຮ້ອນຫຼາຍ. ນີ້ກໍຄືໃຊ້ຊັບພະຍາກອນທຳມະຊາດທີ່ວ່າໃຫ້ມັນເປັນປະໂຫຍດເນາະ. ຫຼັງຈາກທີ່ວ່າເຮົາຈະຕັດ ໃຫ້ສົມກັບວ່າໃຊ້ສິ່ງຂອງທີ່ວ່າບໍ່ໃຫ້ມັນເປົ່າປະໂຫຍດເນາະ. ນຳຈາກຟືນທີ່ເຮົາຕັດນີ້ ນຳໄປດັງໄຟເຮັດປຸງແຕ່ງອາຫານລຽບຮ້ອຍເນາະ. ດຽວເຮົາຈະພາທຸກຄົນກັບບ້ານ ແລ້ວກໍໄປເທໃຫ້ທຸກຄົນເບິ່ງເລີຍເນາະ ຢູ່ໜ້າເຮືອນເຮົາຈະໃຊ້ແບບໃດ. ຕອນນີ້ເຮົາມາຮອດແລ້ວເນາະທຸກຄົນ. ນີ້ຟືນເຮົາຊິເອົາລົງເນາະ, ດຽວເຮົາຊິເອົາລົງບ່ອນນີ້ເນາະ. ນີ້ຟືນທີ່ເຮົາເອົາແລ້ວ ປະມານຢູ່ສາມລົດທຸກຄົນເອີຍ. ດຽວເຮົາຊິເອົາໂຕນີ້ລົງເນາະທຸກຄົນ ເພື່ອວ່າມັນບໍ່ມີໝ່ອງວາງ ເລີຍຊິລົງໄວ້ບ່ອນນີ້ເອົາຊະ. ມັນແໜ້ນໂພດບໍ່ ຫຼືວ່າໃດ? ເອົາ ກໍລົງກາຍເຄິ່ງແລ້ວເດ້. ເຈີບັນຫາແລ້ວ ເຈີບັນຫາແລ້ວທຸກຄົນເອີຍ. ບໍ່ລົງເນາະ ດຽວເຮົາຊິເອົາດາມລົງໜ້ອຍໜຶ່ງ ແລ້ວກໍຊິໄປໜ້າເນາະ. ບາງທີມັນລົງ ຖ້າບໍ່ລົງກໍຊິໄດ້ຍູ້ຖັງຂຶ້ນມາເລີຍເນາະ. ໄປ ລອງໃໝ່ອີກເທື່ອໜຶ່ງ. ມັນແໜ້ນໂພດເດ້ເນາະ ເຮົາຍັດເປັນຍັດ. ອີກໜ້ອຍໜຶ່ງ. ເອີ ໄປເລີຍ ໄປເລີຍ. ເອີ ຖອຍໄປເລີຍ ມັນລົງລະ. ໂອ້ຍ ລົງໄດ້ຈົບເຈື່ອແລ້ວ ອອກບໍ່ເບິດຊ້ຳ. ໂອ້ ແໜ້ນເນາະ ໄດ້ຫຼາຍເນາະ. ໂຕນີ້ມັນມາເຮງມາຫາງ ເພາະວ່າມັນແໜ້ນອີ່ຫຼີລອບນີ້. ໂອ້ຍ ຫຼາຍບໍ່ວ່າຊັ້ນ ຫຼາຍຢູ່ຫັ້ນ ມັນມາເຮງມາຫາງ. ອັນນີ້ລຽບຮ້ອຍເນາະທຸກຄົນເນາະ. ນີ້ກໍຄືວິທີການເອົາລົງຂອງເຮົາ ກໍຖືວ່າ ເສັດເປັນທີ່ຮຽບຮ້ອຍ ມື້ແລງເຮົາຊິໄດ້ໄປເອົາອີກເທື່ອໜຶ່ງທຸກຄົນເອີຍ. ແຕ່ວ່າຊິໄດ້ຈົບຄລິບໃຫ້ທຸກຄົນພຽງເທົ່ານີ້ເນາະ. ເຈີກັນເນາະຄລິບໜ້າທຸກຄົນ. ບາຍບາຍ.